ເຄ ໄດ້ແລ້ວບັດນີ້. ເອົາ ສະບາຍດີຕອນແລງ. ຄລິບນີ້ເປີດເປັນຄລິບທີສອງເນາະທຸກຄົນ. ເມື່ອກີ້ນີ້ເຮົາຄລິບໜຶ່ງແລ້ວ ບັດນີ້ເຮົາມາເປີດໂທລະສັບ ບັດນີ້ເຮົາຊິໄປທາງຫຼັງ ເຮົາກັບຄືນອອກໄປ. ກະແຈລົດຢູ່ໃສ? ໂອ້ ທາງຫຼັງພຸ້ນ. ຊິໄປທາງອັນນັ້ນພຸ້ນແຫຼະ ຊອດເອົາດອງແຕ່ງພຸ້ນແຫຼະ ໄປທາງຖະໜົນສີທອງເນາະ. ເຂດດົງນາໂຊກເດີທຸກຄົນ ເຂດນີ້ນະ. ເຮົາອອກໄປນີ້ ໂອ້ ລົດຫຼາຍເນາະ ໂມງເລີກວຽກເລີກການຂອງເຂົາເຈົ້າ ໂມງນີ້. ແຖວນີ້ຄົນຈີນຫຼາຍແຖວນີ້ ຂະຫຍາຍອອກມາຈາກເຂດສັນຈຽນ ໂຮງແຮມສູງໆ ແຖວນີ້ກໍຫຼາຍ ຮ້ານຄ້າຮ້ານອາຫານນີ້ຫຼາຍຄືກັນ. ໂອ້ ຟ້າລົມທຸກຄົນ. ເມື່ອກີ້ນີ້ ມັນລົມແຮງກວ່ານີ້ເນາະ ມືດກວ່ານີ້ ແຕ່ວ່າຕອນນີ້ແຈ້ງຫຼາຍແລ້ວ ຄືຝົນຊິບໍ່ຕົກຫຼາຍກວ່າເມື່ອກີ້ຫັ້ນນະ. ໂອ້ ລົດຕິດໄຟແດງ. ມີຮ້ານອາຫານເຂົາເຈົ້າຢູ່ນີ້ນະ. ໂອ້ ທາງນີ້ໄປໄດ້ຢູ່ ເຂົາເຈົ້າຊິຈອດນີ້ຫວາ. ໂອ້ ຫຼີກຂຸມ ມີແຕ່ຮ້ານອາຫານຈີນແຖວນີ້ກໍ ຟູຊິງ. ເຮົາຊິໄປຊື້ ລ້ຽວຂວານີ້ໄປທາງດົງນາໂຊກ. ນີ້ອອກໄປຊອດໃສ່ດົງນາໂຊກ. ໂອ້ ເຂົາເຈົ້າລ່ວງ ທຳມະດາເດ້ ທາງນີ້ໄປເວັດ ເຮົາຈຶ່ງໄດ້ໄປ. ໂອ້ ແຈ້ງໆ ອອກໄຟຟ້າຊິບໍ່ຕົກລະ. ລ້ຽວຊ້າຍນີ້ໄປທາງສັນຈຽງ ຊອດເອົາສັນຈຽງພຸ້ນລະ ລ້ຽວຊ້າຍ. ກົດຢູ່ບ້ານເຮົານີ້ລ້ຽວຂວາໄດ້ ແຕ່ຕ້ອງລະວັງ ແຕ່ວ່າບາງຈຸດກໍລ້ຽວບໍ່ໄດ້ເດ້ ບໍ່ແມ່ນຊິລ້ຽວຂວາແລ້ວລ້ຽວໄດ້ເບິດທຸກແຍກ ບໍ່ແມ່ນ. ໄປບາດນີ້ ທາງໜ້າເຮົາໄປນີ້ມີໂຮງແຮມຂຶ້ນຫຼາຍຢູ່ ຖະໜົນສາຍນີ້ຂຶ້ນໃໝ່ນະ. ບາງຄົນເຮົາໄປຖ່າຍຕົວໜຶ່ງຢູ່ໂຄງການຢູ່ທາງໜ້າເຮົາ ເຂົາເຈົ້າ ເພິ່ນຖາມເຮົາວ່າ ເອີ ຢູ່ໃສນໍ? ແມ່ນຢູ່ເຂດທາງໜ້າເດີທຸກຄົນ ທາງຫຼັງເຮົາມາ ຈະມາແຕ່ທາງໜອງດ້ວງ ແລ້ວມຸ່ງໜ້າໄປທາງຄິວລົດເມສາຍເໜືອ ແຕ່ມັນບໍ່ຮອດຄິວລົດເມສາຍເໜືອ ມັນຢູ່ລະຫວ່າງຊາຍແດນລະຫວ່າງບ້ານປາກທາງເຊື່ອມໃສ່ດົງນາທອງ ເຂດນັ້ນແຫຼະ. ທາງໜ້າເຮົາໄປມັນຈະມີປາກທາງເນາະ ຕອນນີ້ທາງຫຼັງນັ້ນດົງນາໂຊກ ທາງໜ້າປາກທາງ ແລ້ວກໍໄປເຊື່ອມໃສ່ດົງນາທອງ ແລ້ວຈຶ່ງຮອດໜອງແຕ່ງຫັ້ນນະ. ມັນຈະຢູ່ເຊື່ອມລະຫວ່າງກາງບ້ານປາກທາງຫາບ້ານດົງນາທອງອະ. ເຮົາຂີ່ໄວນີ້ມີສຽງລົມຫຼາຍ ຄ່ອຍໆຂີ່ໄປເນາະ ຄ່ອຍໆເກັບບັນຍາກາດໄປ. ຂີ່ໄວຫຼາຍພາບມັນກໍບໍ່ທັນໂຟກັສ. ແຕ່ກ່ອນເຮົາລັດອອກມານີ້ ຢ່າງນີ້ເພິ່ນເອົານີ້ລັດໃສ່ລັດມາບໍ່ໄດ້ເລີຍ. ຫຼາຍຄົນກໍລັດເດ້ ເຮົາກໍລັດນຳເຂົາເຈົ້າ. ວັນນີ້ລັດ ຫຼາຍຄົນລັດແລ້ວ ເຂົາເຈົ້າ ເຈົ້າຂອງດິນເຂົາເຈົ້າລັດບໍ່ໃຫ້ທ່ຽວບາດນີ້. ວ່າທຳອິດເຂົາເຈົ້າຄິດວ່າເຮົາຈະ ເພິ່ນຊິປະເຮັດເປັນທາງອັນຫຼວງໃຫ້ ຂອງທາງຫຼວງແບບເປັນທາງຈັດສັນໝູ່ບ້ານຜ່ານໄດ້ຫັ້ນນະ. ຖ້າເຮັດສອດມາກໍຈະບໍ່ຕິດຫຼາຍເດ້ ລົດຈະບໍ່ຕິດຫຼາຍຢູ່ເຂດຖະໜົນສີ່ແຍກປ່າສັກມາສອດໃສ່ດົງນາໂຊກນະ. ຫຼາຍຄົນກໍລັດມາຫັ້ນ ກະຖ້າມັນເຮັດແຍກປີລະບາຍລົດອອກມາຫັ້ນໄດ້ອີກ. ມັນເປັນດິນສ່ວນບຸກຄົນ ເຂົາເຈົ້າເຮັດບໍ່ໄດ້ເນາະ. ໂອ້ ແລ້ວຫຼາຍແລ້ວນີ້ ນີ້ກໍໄດ້. ແຖວນີ້ເຂດບ້ານປາກທາງ ມີຮ້ານຫົວປິ່ນ ໄດ້ຫຼາຍຢູ່ເດ້ ເຮົາມາກິນມື້ນັ້ນ ມື້ເຮົາແລ່ນລີ້ຝົນນະ ເຈົ້າໃຫ້ຫຼາຍຢູ່ ເຕັມຖ້ວຍຈົນລົ້ນເລີຍ. ບາງຮ້ານນີ້ຂີ້ຖີ່ ຂີ້ຖີ່ເດ້ ເຮັດອາຫານ. ນ້ອຍໆ ຂົ້ວຜັກບົ້ງເດີ ຊິນ້ອຍໆດຽວນະ ບາງຮ້ານນະ. ບາງຮ້ານນີ້ເຊັກບິນມານີ້ ອັນເມນູທີ່ເຮົາກິນຫັ້ນນະ ເຮົາບໍ່ໄດ້ສັ່ງ ເຂົາເຈົ້າກໍຂຽນໃສ່ມາໃຫ້. ຖ້າຜູ້ໃດໄປກິນນີ້ຕ້ອງໄດ້ເບິ່ງເດີທຸກຄົນ ໃນເວລາເຊັກບິນນີ້ ແມ່ນເມົາໆມາແລ້ວ ເຊັກມາແລ້ວຈ່າຍເລີຍ. ສ່ວນຫຼາຍໃຈໃຫຍ່ເດ້ ເມົາແລ້ວ. ກ່ອນເຮົາຊິຮູ້ນີ້ຍ້ອນຫຍັງ? ຍ້ອນວ່າເຮົາຖ່າຍຮູບໄວ້ນີ້ ໄປບາງຮ້ານເນາະ ເຮົາຖ່າຍຮູບແລ້ວເຮົາໂອນຫັ້ນນະ ແລ້ວບາດນີ້ເຮົາຊ່ວງເມົາແລ້ວ ເຮົາມາເບິ່ງລາຍການອາຫານທີ່ເຮົາສັ່ງຫັ້ນນະ ໂຕທີ່ເຮົາບໍ່ໄດ້ສັ່ງມັນກໍມີ ເຂົາເຈົ້າກໍຂຽນໃສ່ໃຫ້ຢູ່ຫັ້ນ. ໂອ້ ອັນຕະລາຍ ໂກງດຽວຊັດໆ. ໂອ້ ນີ້ແລ້ວຫຼາຍ ຮັບພະນັກງານເລີຍ ຕິດປ້າຍໃສ່ ໃຫຍ່ເນາະ ໃຫຍ່ເລີຍ. ເລື່ອງໂຮງແຮມນີ້ ເຮົາຢູ່ໃນໂຮງແຮມໃຫຍ່ໆນີ້ໂອເຄຢູ່ ແຕ່ວ່າກົດລະບຽບມັນຫຼາຍ ເຮົາຄ້ານຢູ່. ເຮົາຢູ່ນຳໂຮງແຮມທຳມະດາ ເຂົາເຈົ້າຢູ່ແບບຄອບຄົວເດ້ ມັນຈະໂອເຄກວ່າ ບໍ່ມີກົດລະບຽບລະ ບໍ່ມີກົດລະບຽບ ເຮົາເຮັດວຽກເຮົາໄດ້ແລ້ວກໍແລ້ວຫັ້ນນະ. ຄັນເຮົາຢູ່ນຳຮ້ານເນາະ ໂຮງແຮມນ້ອຍ ຄັນເຮົາຢູ່ໂຮງແຮມໃຫຍ່ນີ້ມັນຕ້ອງໄດ້ຢູ່ລະບຽບຕະຫຼອດ ເພາະມັນເປັນອົງກອນໃຫຍ່ເດ້ ເຂົາເຈົ້າໃສ່ລະບຽບ ຖ້າບໍ່ມີລະບຽບມັນກໍບໍ່ໂອເຄ. ເຂົາເຈົ້າເຮັດຖືກແລ້ວ ຕ່າງແຕ່ວ່າຜູ້ທີ່ມັກຢູ່ແບບໃດຮະ ຂຶ້ນນຳເຮົາວ່າຊິຢູ່ແບບໃດແບບໃດ. ໂອ້ ລົດສິນຄ້າເຂົາເຈົ້າເນາະ ຈະຢູ່ໃນນີ້ທຸກຄົນ ອັນບ່ອນນັ້ນ ເຮົາເວົ້າເປັນໂຄງການໃຫຍ່ໆຫັ້ນນະ ທີ່ເຂົ້າໄປໃນນີ້ ແຕ່ວ່າເຂົ້າບົນຫ້ອມທາງໜ້າພຸ້ນນີ້ ອັນນັ້ນຢູ່ທາງໃນພຸ້ນ. ນີ້ເຂົ້າບ່ອນນີ້ ນີ້ຮ້ານປີ້ງເປັດດອນແດງສາຂາ 2 ເຂົາເຈົ້າມາເປີດຢູ່ນີ້ທຸກຄົນ ຫຼາຍຄົນນະ ຫຼາຍຄືຢູ່ບົນດອນແດງພຸ້ນເລີຍ. ນີ້ໂຄງການເຂົາເຈົ້າເຂົ້ານີ້ ເຂົ້ານີ້ໄປບ່ອນເຮົາເວົ້າ ເຂົ້າໄປໃນເຂດຕະມຶງຕະເວັງ. ລົດຈົກເຂົາເຈົ້າເອົາມາຂາຍຢູ່ນີ້. ໃຫຍ່ເນາະ ໂຮງແຮມເຂົາເຈົ້າ. ຜູ້ສາວ ເມຍເຂົາລະບໍ? ເອີ ມີລູກລະ. ນີ້ກໍປັບດິນເລີຍນີ້. ຮ້ານຂາຍລົດ EV ນີ້ກໍຫຼາຍ. ໂອ້ ຜູ້ສາວຢູ່ທາງນັ້ນ ສາວ ເອີ ສາວ ສາວ ເຈົ້າຂາຍເມຍເຄື່ອງເຂົາເນາະ ຂາຍເຄື່ອງຂາຍຂອງ. ໂອ້ ຝັ່ງລຳນ້ຳໂຂງ ເມື່ອຍາມແລງຄ່ຳລົງ ແຖວນີ້ກໍຮ້ານຈີນເບິດ. ຍອມເຂົາເຈົ້າເກັ່ງທຸລະກິດຄົນຈີນ ຮ້ານອາຫານຈີນ ເຈິງຊຽງ. ເຂົາເຈົ້າດີ້ນລົນຫາລ້ຽງປາກລ້ຽງທ້ອງແທ້ເດ້ ຄົນຈີນນີ້ທຸກຄົນ. ອາ ຊີບມັນກໍມີຫຼາຍເນາະທຸກຄົນເນາະ ແລ້ວແຕ່ຫົວຄິດຂອງໃຜ ລາວເຮັດໄດ້ແບບໃດ. ຜູ້ທີ່ມີຫົວທຸລະກິດດີກໍເປັນແບບໜຶ່ງ, ຫົວຄ້າຂາຍກໍເປັນແບບໜຶ່ງ, ຫົວເຈົ້າຫົວນາຍກໍເປັນແບບໜຶ່ງ. ໂອ້ ລົດວີໂກ້ຄັນນີ້ເປັນສີຊົມພູ ລົງແຕ່ງ. ໂອ້ ທາງໜ້າ ຕົວນີ້ເພິ່ນບໍ່ໄດ້ເປີດໄຟແດງ ເຮົາລ້ຽວຂວາໄປຊອດໃສ່ຕັນມີໄຊພຸ້ນລະ. ຂີ້ຝຸ່ນຫຼາຍ. ໂອ້ ເຮົາຂີ່ໄວເວີຍ ສຽງລົມນີ້ດັງຄອດໆໆເລີຍທຸກຄົນ. ວ່າຊິຂີ່ຄ່ອຍ ມັນກະເທີນ. ເຂົາເຈົ້າຂາຍປີກຜັກຂາຍໝີ່ ແຕ່ງຢູ່ຄົວກິນ ພາແລງພາງ່າຍ. ຢ່າລືມຟັງສຽງເພງອ້າຍຮ້ອງສັ່ງ ກ່ອນຈາກນອນນາ. ແຖວທາງໜ້ານີ້ ແຖວນີ້ໄປແລ້ວແມ່ນດົງນາທອງເນາະ ເຂດນີ້. ດົງນາທອງ. ງ່າຍກັບບໍລິສັດຈີນ ສົມມຸດນ້ອງຊາຍເຮົາເຮັດວຽກຢູ່ນີ້ ເຂົາເຈົ້າຢູ່ສອງຜົວເມຍ ເລີຍເຮັດວຽກນຳຄົນຈີນ ໃຊ້ຄົນນຳຢູ່ນຳຄົນລາວ ເວົ້າແບບນີ້ ເຂົາເຈົ້າຖົມກວ້າງຂວາງ ຊິມີໂຄງການຕໍ່ອີກ. ຢ່າລືມຟັງສຽງເພງອ້າຍຮ້ອງສັ່ງ ຈາກ ນີ້ເຮົາເຄີຍໄປແລ້ວ ມີຄົນຈີນມາຢູ່ເປັນຮ້ານລ້າງລົດ ໂອ້ ລົດຫຼາຍເດີ ຮ້ານແປງລົດ ຄົນລາວເຮົາຊື້ຂາຍລົດມືສອງເດ້ ເຕັມເລີຍ ຟອດເຣນເຈີ. ທາງໜ້ານີ້ເຂດຄິວລົດເມສາຍເໜືອ ນີ້ກໍບໍລິສັດສ້າງເຄື່ອງ ເຂົາເຈົ້າໃຫ້ເຊົ່າຍາວໄປໄດ້. ເອມາດ ຮ້ານຄ້າ ທາງໃນກໍຄົນຈີນເຊົ່າຢູ່. ນີ້ຄິວລົດເມສາຍເໜືອ ດອກຝາງແດງ ເຂົ້າຜ່ານໄປໃນບໍ່ໄດ້ເສຍຟຣີ ຄັນບໍ່ໄດ້ເສຍຟຣີຊິຜ່ານເຂົ້າໄປໃຫ້ທຸກຄົນໄດ້ເບິ່ງຢູ່ ປະມານ 5,000 ກີບນີ້ບໍ່ ເຂົ້າໄປໃນ. ລົດເມສາຍເໜືອນະຄອນຫຼວງວຽງຈັນ ຕົວນີ້ຈະເປັນງຽບໆໜ້ອຍໜຶ່ງ ຖ້າເປັນຄິວສາຍໃຕ້ນີ້ ໂອ້ ມັນເປັນຈຸດສຸມຕົວນັ້ນຫຼາຍ. ນີ້ພາເຂົ້າມາເບິ່ງທຸກຄົນ ຍາມແລງເຂດບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທາງໜ້ານີ້ຍັງກວ້າງຂວາງຢູ່ ເຂົາເຈົ້າຍັງບໍ່ເຮັດຫຍັງ ຄົນບໍ່ຫຼາຍ. ຢູ່ສະຖານີຕົວນີ້ບໍ່ຫຼາຍປານໃດ. ປິ່ນງົວແຊບ ມີເຝີມີຫຍັງນຳເດ້. ເຮັດຮ້ານອາຫານນີ້ເອົາຜູ້ສາວມາຢູ່ແລ້ວແມ່ນໄດ້ຂາຍດີ. ເອົາຜູ້ສາວ ສາວມາເສີບມາຫຍັງງາມ ສາວງາມມາຢູ່. ກະຂຶ້ນນຳຜູ້ມັກເນາະ ແຕ່ວ່າສັງເກດເບິ່ງນີ້ ຮ້ານມີຜູ້ສາວນີ້ຄົນຈະຫຼາຍກວ່າ ຖ້າເຮົາສັງເກດເບິ່ງເດີ້. ບາງຄົນກະບໍ່ມັກ ບາງຄົນກະມັກ ແຕ່ສ່ວນຫຼາຍນີ້ມັກຫັ້ນແຫຼະ. ຂ້າງໜ້າເຂດບ້ານໜອງແຕ່ງລະທຸກຄົນເອີຍ. ໂອ້ ລົດຕິດໆເລີຍ. ລົດຍູ້ດຽວໄກແທ້ວະ. ຕິດໄຟແດງ. ນີ້ງົວປິ່ນສຳເລັດຮູບເດີທຸກຄົນ ໂຕຢູ່ໜອງໜ້ຽງນະ. ເຈົ້າມາເປີດຢູ່ນີ້ສາຂາສອງ ຄົນຫຼາຍຄືເກົ່າ. ສັ່ງກັບບ້ານກັບບັກຫຼາຍໆເນາະ. ໂອ້ ກະທຳມະດານະທຸກຄົນ ແຕ່ວ່າຄົນນິຍົມ. ຖ້າເຮົາໄປກິນເບິ່ງນີ້ກະທຳມະດາ ແຕ່ວ່າຄົນນິຍົມມາຫຼາຍ. ລ້ຽວຂວາເນາະທຸກຄົນ ລ້ຽວຂວາ ລ້ຽວຊ້າຍໄປພຸ້ນແຫຼະ ໄປສີໄຄພຸ້ນແຫຼະ. ລ້ຽວຂວາໄປທາງວັງວຽງ ຈະຮອດວັງວຽງເດ້. ຈົ່ມຢູ່ວ່າຊິໄປແລ້ວບໍ່ໄປຈັກເທື່ອ ເຮົາກະໄດ້ວັງວຽງ ບໍ່ຮອດຈັກເທື່ອ. ວັງວຽງ ວັງວຽງ. ນີ້ເສັ້ນທາງເລກທີ 13 ເໜືອ. ເມືອງສັງທອງ ໂພນໂຮງ. ໂອ້ ທາງໃນມີໂຄງການແລ້ວນີ້ ທາງໃນເຂົາເຈົ້າກຳລັງເຮັດ ໂຄງການໃຫຍ່ຢູ່ເວີຍ. ໂຄງການໃຫຍ່ ໜອງແຕ່ງຫ້ອງຫົກ ແຕ່ງເພນນີ້ ຊິລ້ຽວກັບຂ້າງໜ້າແລ້ວທຸກຄົນ. ໄດ້ເປີດໄຟແດງໄຟຂຽວ ຈັນສະຫວ່າງເຂົ້າໄປພຸ້ນ ແຕ່ເຮົາມື້ໜ້າກະຊິເຂົ້າໄປເບິ່ງ ເຂົ້າໄປໃນບ່ອນລົດຮຸນໄດອອກມາທາງນັ້ນນະ. ໂດນໆ ເຮົາກະໄປອັບເດດ. ມີຫຼາຍແນວຂາຍເນາະ ຢູ່ຈຸດນີ້ ຄົນຫຼາຍໆ ຂາຍຖືກ. ໂອ້ ເຮືອນເບື້ອງນັ້ນ ເຮືອນຊົງໄມ້ລາວເດີມ. ບັນຍາກາດ ປັບມຸມກ້ອງອີກບາດໜຶ່ງກ່ອນ X2 ໃສ່ຄູນສອງ. ຢ່າເດ້ ໂທລະສັບຫຼູດລົງເລີຍ. ຄັນເຮົາປ່ຽນໜ້າຈໍແລ້ວບໍ່ຄືເກົ່າເລີຍ. ບໍ່ຢາກຫຼິ້ນເລີຍ ຄັນບໍ່ແມ່ນຈໍເດີມມັນນັ້ນນະ. ຄັນເຮົາປ່ຽນໃໝ່ ມັນເປັນຈືດໆ ຈາງໆ ຈັ່ງອີ່ຫຍັງ. ຄັນບໍ່ແມ່ນຈໍມັນນະ ມັນແລ້ວໃຊ້ບໍ່ຄັກ. ເຂດບ້ານໜອງແຕ່ງເດີທຸກຄົນ ນີ້. ຄລິບທີສອງຂອງແລງ ເມື່ອວັນທີ 27 ເນາະ. ເຢິບໆໆ ຂຶ້ນນີ້ເນາະ. ຄ່ອຍຂຶ້ນມາທາງນີ້ ໜອງແຕ່ງຫ້ອມສອງເມື່ອກີ້. ຈຶບໆໆໆໆ. ຕັດຜົມ ມີຄົນຕັດດີເວີຍຮ້ານນີ້ ຄົນຫຼາຍໆ. ບາງຮ້ານນີ້ ຄົນຈີນເຂົາເຈົ້າເອົາໄກ່ມາຂາຍຢູ່ຫັ້ນ ເອົາໃສ່ລໍ້ມາຈອດຂາຍແບບນັ້ນກໍມີນະ ຄົນຈີນໄດ້ຂາຍ. ທຸກອາຊີບເນາະ. ມີຫຼາຍອາຊີບ. ຮ້ານປ່ຽນລົດ ປ່ຽນແວ່ນລົດ. ແຖວນີ້ນີ້ເຫັນຮ້ານຄ້ານະ ຫຼາຍຄົນໜ້າຈະຈື່ເນາະ ຕອນນັ້ນ ໂອ້ ນີ້ເຂົາເຈົ້າຖົມດິນໃໝ່ ຕອນເຂົາເຈົ້າເຮັດ ຍັງບໍ່ທັນເຮັດທາງ ແຖວນີ້ນ້ຳເລິກ ແຖວນີ້ ເກືອບພຽງຂາຕູນພຸ້ນ. ທາງນີ້ທາງດີແລ້ວ. ນີ້ດິນຈີ່ບ້ານເກິນ ເຂົາເຈົ້າມາປະໄວ້ນີ້ຫຼາຍທຸກຄົນ. ຖ້າຜູ້ໃດຢາກໄດ້ໄປກໍ່ຢາກກໍ່ເຮືອນ ເຫັນບໍ່ ຢູ່ນີ້ຫຼາຍ. ເຕັມດິນຈີ່ກ້ອນນ້ອຍກ້ອນໃຫຍ່. ຍາມນີ້ນີ້ດິນຈີ່ຈີນເຂົາເຈົ້າມາບຸກຕະຫຼາດກໍຫຼາຍເດ້. ແຕ່ວ່າກໍມີແຕ່ຄົນລາວເຮົາກໍຍັງໃຊ້ແບບນີ້ເນາະ. ສ່ວນຫຼາຍກໍຍັງບໍ່ເຫັນໄປຊື້ຂອງຈີນໃຊ້. ເຂົາເຈົ້າກໍໃຊ້ ໃຊ້ແບບຂອງລາວເຮົານີ້ແຫຼະ ຄົນລາວເຮົານະ. ບໍ່ ໜ້ອຍຄົນທີ່ໄປເອົາດິນຈີ່ຄົນຈີນເນາະ ມີແຕ່ຂອງຄົນຈີນໃຊ້ຄົນຈີນນະ. ຫຼາຍເດ້ ຄົນຈີນທີ່ມາເຮັດທຸລະກິດຢູ່ໃນບ້ານເຮົາ ຈັກຟາມປູຟາມປາ ສວນລ້ຽງປູລ້ຽງປາ ຟາມເປັດຟາມໄກ່ ໄຂ່ໄກ່ ໂຮງງານດິນບອກດິນບລັອກ ໂອ້ ຫຼາຍ. ຊາປາປິ. ຫຼາຍຮ້ານ ຫຼາຍຮ້ານ ຮ້ານຕຳ ແຖວນີ້ເຂດຕະຫຼາດໜອງນ້ຽວ. ຕະຫຼາດໜອງນ້ຽວທາງໜ້າເຮົານະ. ແຕ່ວ່າເຂດນີ້ຍັງຂຶ້ນກັບນະ BRT ມາບໍ່ທັນ ບໍ່ທັນເຫັນ ບໍ່ເຫັນບໍ່? ຕະຫຼາດໃຫຍ່ເດ້ ຕະຫຼາດຕົງນີ້ ມີຫຼາຍແນວຢູ່ ຢູ່ດ້ານໃນນະ. ຄົນມາຊື້ມາຈັບມາຈ່າຍສິ່ງຂອງ ພະແນກພັງງາຢູ່ນີ້ຫຼາຍຢູ່. ນີ້ຄືບັນຍາກາດໃນຍາມແລງ ຂາຍເປັດຂາຍໄກ່ຕາມນີ້ກໍຫຼາຍ. ທາງໜ້າເຮົາບຸບເຟ ຮ້ານນີ້ຕັ້ງຄົນຫຼາຍ ວັດນາເລົາເດ້ ຄົນເບິ່ງຢູ່ທາງໜ້າເຮົາ. ເຮັດຕົວນີ້ເດ້ ບຸບເຟໜູນ້ອຍໂພນຕ້ອງ ສາຂາ 2. ໂອ້ ເຂົາເຈົ້າມີແບຣນເກົ່າມາແລ້ວ ກໍຫຼາຍແທ້ເນາະ. ໂຕໂພນຕ້ອງກໍຄົນຫຼາຍຢູ່ເດ້ ຢູ່ໃກ້ຕະຫຼາດໂພນຕ້ອງຈອມມະນີຫັ້ນນະ. ໂອ້ ລົດຫຼາຍ. ນີ້ເຂົາເຈົ້າເອົາແມ່ນຫຍັງມາຂາຍຢູ່ນີ້? ໂອ້ ໝາກທຸລຽນເນາະ. ກູ້ໄພຈຸດນາເລົາ. ໂຮງງານງາມເລີຍລະ ເຂົາເຈົ້າເຮັດໃໝ່. ໂອ້ ລົດເຈົ້າຊິ່ງໄວຂະໜາດ. ນາເລົາ. ໄດ້ປະມານນີ້ກ່ອນບໍ່ທຸກຄົນ ຄລິບນີ້ເນາະ ຍາວສົມຄວນແລ້ວເດ້. ເອົາ ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ ໄວ້ພົບກັນໃໝ່ໃນຄລິບຖັດໄປທຸກຄົນ. ແລງມື້ນີ້ກໍຈະປະມານນີ້ແລ້ວເນາະ ຂອບໃຈ ສະບາຍດີ.